ບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ມື້ນີ້ອົນກັບແມ່ຈີບກໍມາເຂົ້າປ່າອີກແລ້ວພີ່ນ້ອງເອີຍ ມາເຫັດແດ່ພີ່ນ້ອງ ແຕ່ວ່າມີກໍໜໍ່ໄມ້ພີ່ນ້ອງເອີຍ ແຄມທາງນີ້ ກໍພາກັນມາເລາະເບິ່ງ ບ່ອນເຮົາເຄີຍຫານີ້ແຫຼະ ວ່າມັນຊິອອກບໍ່ ມັນຊິມີບໍ່ພີ່ນ້ອງ ມັນຊິໄດ້ບໍ່ຫັ້ນນາ. ມີບໍ່ແມ່? ປ້າ ຈົນຍາວເລີຍ ເຫັນບໍ່ຕົວນັ້ນ? ຈົນຍາວ ຈົນຫ່ຽວຂຶ້ນແລ້ວເນາະ. ຍັງບໍ່ອອກບໍ່ແມ່? ຍັງບໍ່ອອກຈ້ະ ແຖວນີ້ດິນມັນແຫ້ງກະແດ້ງເດ້ ມັນຕ້ອງແບບຊາຍຫ້ວຍ ເພາະມັນຊຸ່ມ ມັນຊິອອກຊາຍຫ້ວຍ ແຖວເທິງນີ້ມັນແຫ້ງກະແດ້ງ. ປະ ອອກ ປ່າໜໍ່ໄມ້ບົງ. ເດ້ ເຂົາກໍຫາຢູ່ ບໍ່ເຫັນບໍ່ ຮອຍເຂົາຫັກ. ຊິມີບໍ່ ສະເຂົາຫາເລີຍ ຮອຍເຂົາຫັກມື້ເຊົ້ານີ້ໃໝ່ໆເດ້. ເອີ ເຂົາຫາເຊົ້ານີ້ ເຂົາມາຫາເພດນີ້ ຮອຍມື້ວານນີ້ເຮົາເບິ່ງ ມື້ວານເປັນມື້ເຊົ້ານີ້. ສະບາຍດີພີ່ນ້ອງ ເຂົ້າປ່າອີກແລ້ວພີ່ນ້ອງເອີຍ. ບໍ່ຕ້ອງຢູ່ນະ ໃນເຮືອນຢູ່ມັນນອນເວັນ ໄປຫາກິນເລື້ອຍໆ ໄດ້ຫຍັງກໍເອົາ. ປະ ອອກແມ່ ມັນບໍ່ມີຫຍັງແລ້ວບັດນີ້ ມີແຕ່ໄປປ່າພຸ້ນລະ. ພີ່ນ້ອງ ສະບາຍດີພີ່ນ້ອງເດີ ມາຮອດປ່າແລ້ວ ທໍ້ຖອຍແລ້ວ ອົນກັບແມ່ຈີບຈ້ະພີ່ນ້ອງ ເພາະວ່າເມື່ອຍເລາະແລ້ວ ເລາະກໍບໍ່ໄດ້ພີ່ນ້ອງ ບໍ່ມີເຫັດເນາະ ກໍເລີຍພາກັນມາເລາະປ່າແຄມທາງກະຈອກກະແຈກພີ່ນ້ອງ ແມ່ຈີບກໍຂຸດຈິຫຼໍຢູ່ພຸ້ນ ກໍເລີຍມາພໍ້ແລ້ວພີ່ນ້ອງເອີຍ. ພໍ້ແລ້ວພີ່ນ້ອງ ນີ້ເຫັດລະໂງກນີ້ ມາ ມາ ມາພີ່ນ້ອງ ມາເກັບເຫັດລະໂງກ ອັນນີ້ດອກໜຶ່ງເດີພີ່ນ້ອງເດີນີ້ ສາທຸ ແມ່ ມາເອົາແມ່ນີ້ແມ່ ມີດມາຈີ້ມເອົາແມ່ນີ້. ຢາກພໍ້ຕົວເປັນໄຂ່ພີ່ນ້ອງເດີ ໜຶ່ງດອກພີ່ນ້ອງ ຕົວນີ້ສອງດອກ ສາມດອກ ສີ່ດອກພີ່ນ້ອງເອີຍ ພໍ້ໃຫ້ອີກຊ່ຳນີ້ ຊ່ຳນີ້ອີກກະ ໂອ້ຍ ແກງໄດ້ຖ້ວຍໜຶ່ງເລີຍພີ່ນ້ອງເອີຍ. ນີ້ດອກໜຶ່ງພີ່ນ້ອງ ນີ້ດອກໜຶ່ງ ນີ້ດອກໜຶ່ງ. ແມ່ຈີບຍັງຂຸດຈິຫຼໍຢູ່. ເອົາພີ່ນ້ອງ ແຕ່ວ່າສະເພາະເຮົາຫາມາກະໄດ້ປະມານສາມດອກຫັ້ນແຫຼະພີ່ນ້ອງເດ້. ນີ້ລະໂງກເນາະ ດອກໜຶ່ງ ທາງລຸ່ມມັນດອກໜຶ່ງພີ່ນ້ອງ ສີ່ດອກເນາະພີ່ນ້ອງເນາະ. ໄດ້ຢູ່ພີ້ແຫຼະ ແມ່ຈີບຍັງຂຸດຈິຫຼໍ ອົນຊິຈີບເອົາພີ່ນ້ອງ. ດອກນີ້ ສອງດອກ ໃສ່ກະຕ່າ ດອກນີ້ພີ່ນ້ອງເອີຍ. ດອກນີ້ຄືຢາກຫັກແລ້ວນະ ເດ້ ຫັກແລ້ວພີ່ນ້ອງເອີຍ. ເອົ້າ ຫັກແລ້ວ ຫັກເອົາແມ່ເອີຍ ມັນຫັກ ຫັກເຄິ່ງ ຫັກເຄິ່ງເລີຍ. ງາມເລີຍ ຫັກເຄິ່ງ. ບໍ່ງາມນະ. ມັນມີບຸນຕາແມ່ເນາະ. ແຄມທາງມັນມັກອອກເດ້ ເພາະວ່າເຮົາມາຫາ ມີແຕ່ມາຫາແບບນີ້ແຫຼະແມ່. ງາມເດ້ ມື້ວານນີ້ຄືລັກເປັນ ເອົາມາ ເອົາມາ ຍັງຂຶ້ນ ຍັງຂຶ້ນ. ຄືລັກເປັນໄຂ່ບັກໃຫຍ່ ບັງໜ້າເຈົ້າຂອງເລີຍ ພີ່ນ້ອງ. ງາມ ງາມ ບໍ່ ມື້ຄຳພາພ້ອມໂອນຊິເປັນໄຂ່ຢູ່ແມ່ ເຮົາວ່າເນາະ. ໄຂ່ ໃສ່ຖົງຢາງໃສ່ເຫັດນີ້ແມ່. ເອີ ໃສ່ນີ້ແຫຼະ ມັນຊິຫັກ ມັນຫັກຢູ່ແລ້ວ. ເອົາແມ່ມີດ ໄປ ເຮົາກໍເລາະຕາມນີ້ແຫຼະແມ່ ບາງທີມັນໄດ້ອີກ. ເຂົ້າປ່າບໍ່ເຂົ້າແລ້ວພີ່ນ້ອງ ເພາະວ່າມັນບໍ່ມີ ເຮົາເຂົ້າອອກມາແລ້ວ ມັນບໍ່ໄດ້ນະແມ່ເນາະ. ມີແຕ່ຄົນຫາ ມີແຕ່ຄົນຫາ ຂ້າງນອກກໍຂາຍ ຂ້າງນອກເຂົາບໍ່ສູ່ຫາ ເຂົາຈະຂາຍ ເຂົາກາຍທາງນອກມານີ້ຮະ. ມັນເປັນແປນພີ່ນ້ອງ ເບິ່ງມັນ ບໍ່ມັນອອກ ໃຜກະກາຍ ໃຜກະກາຍເນາະພີ່ນ້ອງເນາະ. ແບັດເຕີຣີໂອນກໍຊິໝົດແລ້ວພີ່ນ້ອງເອີຍ. ເອົາ ເຈົ້າຊິຍ່າງບໍ່? ຍ່າງເລາະຂຶ້ນບໍ່? ເອີ ເຮົາຊິຂີ່ລົດຂຶ້ນພຸ້ນຊະ ເລາະ. ແທນ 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 ພີ່ນ້ອງ. ຫັ້ນ ເພິ່ນເວົ້າຊັ້ນນະ ທັບຕົວປີດນະ. ຫຶ? ໂອ້ຍ ຫອມເດ້ພີ່ນ້ອງເອີຍ. ເສຍດາຍດອກນະ ຫັກແລ້ວ ມາຮອດເຮືອນແລ້ວເດີພີ່ນ້ອງເດີ. ຈິຫຼໍ່ເຮົາກໍຂຸດໄດ້ຫຼາຍໂຕເຕີບພີ່ນ້ອງເອີຍ. ເດີ ເພາະວ່າຕອນຂຸດຈິຫຼໍ່ນະ ເຮົາບໍ່ໄດ້ ເຮົາຖ່າຍບໍ່ ຖ່າຍໜ້ອຍໜຶ່ງເນາະພີ່ນ້ອງເນາະ ເພາະວ່າແບັດໝົດພີ່ນ້ອງເອີຍ ແບັດໝົດແລ້ວກໍເລີຍບໍ່ໄດ້ຖ່າຍເນາະພີ່ນ້ອງເນາະ. ຖ່າຍເຫັນແຕ່ເຫັດລະໂງກນີ້ ແລ້ວກໍບໍ່ໄດ້ຖ່າຍເລີຍພີ່ນ້ອງເອີຍ. ກໍພາກັນຫາຂຸດຈິຫຼໍ່ມາກັບແມ່ຈີດພີ່ນ້ອງເອີຍ ແລ້ວກໍມາໄດ້ເຫັດລະໂງກອີກດອກນີ້ແຫຼະ ດອກໜຶ່ງ ເພີ່ມອີກດອກໜຶ່ງພີ່ນ້ອງເອີຍ. ມາເຮືອນຮອດຊານແລ້ວ ໂອນກໍຊິມາໃສ່ຂີ້ຈິຫຼໍ່ເດີບັດນີ້ພີ່ນ້ອງ. ແມ່ຈີດລາວອັນຖິ້ມຜັກ ອັນໃບຜັກບົ້ງໃຫ້ມັນກິນພີ່ນ້ອງ ບໍ່ຢາກໃຫ້ມັນຕາຍຫັ້ນນະ ແຕ່ກໍມີຢູ່ໂຕຕາຍນີ້. ໂອນຊິໃສ່ຂີ້ບັດນີ້ພີ່ນ້ອງ. ມາພີ່ນ້ອງ ສະບາຍດີເທື່ອໜຶ່ງເດີ. ຂ້ອຍຊິມາໃສ່ຂີ້ຈິຫຼໍ່ ໃສ່ເປັນໝົກ ໃສ່ເປັນ ໃສ່ຊ່ອຍປານີ້. ຂີ້ມັນໃສ່ຖົງຢາງ ໂອ້ຍ ສຽງ ມີແຕ່ສຽງບໍ່ ບໍ່ ສັ່ງເດ້ ອອໂຕ້ພີ່ນ້ອງ. ຂ້ອຍບໍ່ມີເລັບເດ້ ຂ້ອຍໃສ່ຂີ້ຈິຫຼໍ່ນີ້ ເລັບຂ້ອຍຈີບເອົາ. ໃສ່ຂີ້ຈິຫຼໍ່. ເອີ ໃສ່ຂີ້ຈິຫຼໍ່ລູກເອີຍ. ໃສ່ນຳ. ພໍ ມັນໃສ່ນຳໄດ້ບໍ່? ເອີ ໃສ່ໄດ້ລູກເອີຍ ຄັນແນວຈະໃສ່ເປັນ ໃສ່ບໍ່ເປັນແລ້ວກໍບໍ່ໃສ່ ໄມ່ໄດ້ບັງຄັບ. ໂອ້ຍ ລະວັງນ້ອງໄຫຼລົງມາເດີລູກເດີ. ຄືບໍ່ເອົາລົງມາລຸ່ມໃຫ້ມັນແລ້ວຊະ? ຕຳບັກຫຸ່ງ ທອດຈິຫຼໍ່ ແລ້ວກະແກງເຫັດ ແກງກະຊິໄດ້ຢູ່ຖ້ວຍໜຶ່ງແລ້ວ ສ່ວນມັນຮ້ອນແລ້ວເນາະ ໃສ່ກະປີ້ງປົ່ນ. ເອົາ ມີປີກລະ ໃສ່ຖົງຢາງລູກ ໃສ່ຖົງຢາງ ແມ່ຈະ ແມ່ຈະເອົາຖົງຢາງໃຫ້ ໃສ່ເລີຍ. ຈັບເອົາໂລດລູກ ບໍ່ຕ້ອງເລືອກ ຈັບມາໃສ່ຂີ້ໂລດ ເອີ ມັນຕັນໝູ່. ກຳລັງປົ່ງປີກ ມີແຕ່ໂຕອ້ວນໆເລີຍພີ່ນ້ອງ. ຕົວແມ່ກໍໄຂ່ມັນ. ມີແຕ່ສຽງເຂົ້າໂອໂຕ້ພີ່ນ້ອງ. ຈິລໍນັ້ນຫຼາຍ ຍອມຮັບວ່າຫຼາຍເດີພີ່ນ້ອງເດີ. ຂີ້ຄ້ານຂຸດພຸ້ນລະໄປ. ມີຮອຍຄົນຂຸດກໍມີໄດ້ຢູ່ພີ່ນ້ອງ ຂຸດກໍພໍໄດ້ພີ່ນ້ອງ. ຢູ່ໃນດົງຢູ່ໃນປ່າແຮ່ງຈີມໆເລີຍ. ອັນນີ້ເຮົາຍຸງມັນຫຼາຍ ເຮົາອອກມາຂຸດແຖວແປ້ນໆພີ່ນ້ອງ. ຢູ່ໃນບ່ອນເຮືອນຮ້າງເລີຍ. ໃສ່ຂີ້ແກ້ວ. ລໍຕິດຕາມຄລິບໜ້າເດີພີ່ນ້ອງເດີ. ຄລິບນີ້ກໍພໍສ່ຳນີ້ພີ່ນ້ອງ ມາຮອດເຮືອນຮອດຊານແລ້ວ ໂອນກໍໄດ້ໃສ່ຂີ້ຈິລໍ ແລ້ວກໍຊິດັງໄຟ ແລ້ວກໍຊິລວກເຫັດ ລວກເຫັດ ແລ້ວກໍຊິມາແກງພີ່ນ້ອງ. ຈິລໍເຮົາກໍຊິຂົ້ວນະພີ່ນ້ອງເນາະ. ໂອ້ຍ ຕາປີດ ໂຕປີດພີ່ນ້ອງ ລອກແລກ ລອກແລກ ບໍ່ພໍ ໂຕ ໄປ ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີພີ່ນ້ອງ ບາຍ.